4 ແມັດ 50 ເສົາເທົ່າໃດຄືໃຫຍ່ໆ ຊິ? ອັນນີ້ 4 ແມັດຖ້ວນ ອັນນີ້ເສົາເທົ່າໃດແມ່ ຄືແບບນີ້? 6 ແສນຖ້ວນບໍ່? ຖືວ່າລາຄາທາງບ້ານເພິ່ນນີ້ຖືວ່າຖືກເນາະ ພໍ່ແມ່ພີ່ນ້ອງເນາະ. ສຳລັບເລື່ອງເສົາເຮືອນເສົາຊານນີ້ ຖືວ່າຖືກຫຼາຍພີ່ນ້ອງເອີຍ ເສົາໜຶ່ງກະ 6 ແສນ ພີ່ນ້ອງເອີຍ 6 ແສນກີບ ບໍ່ຮອດ 1000 ບາດຊ້ຳເນາະ. ທາງໝູ່ບ້ານເຮົານີ້ ໂອ້ຍ ແພງພີ່ນ້ອງເອີຍເນາະ. ເພິ່ນກໍໄດ້ໄປສັ່ງເສົາຈຳນວນ 12 ຕົ້ນພີ່ນ້ອງເອີຍເນາະ ກໍຄືເຫັນໃນຄລິບເພິ່ນ 12 ຕົ້ນ ກໍຖືວ່າໃຫຍ່ພໍສົມຄວນຢູ່ເນາະພີ່ນ້ອງເນາະ. ກໍມີຫຼາຍຄອມເມັນຢູ່ພໍ່ແມ່ ເນາະພີ່ນ້ອງເນາະ. ເປີດຄລິບມາບາດນີ້ກະຢູ່ທີ່ເຮືອນທີ່ຊານເດີພໍ່ແມ່ພີ່ນ້ອງເອີຍ. ກາງຄືນເນາະພໍ່ແມ່ພີ່ນ້ອງເນາະ. ມື້ນີ້ກະຝົນຕົກພີ່ນ້ອງເອີຍເນາະ. ຝົນຕົກກະຫາກະເຊົາພີ່ນ້ອງເອີຍ ວ່າຊິອັດຄລິບແຕ່ເວັນພຸ້ນແຫຼະ ກະບໍ່ໄດ້ອັດພີ່ນ້ອງ ບໍ່ມີເວລາເນາະ. ມື້ນີ້ກະໄດ້ຮັບງານນອກແດ່ເນາະ ພໍ່ແມ່ພີ່ນ້ອງເນາະ. ກ່ອນອື່ນກໍຕ້ອງກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍ. ບໍ່ວ່າຢູ່ຝັ່ງໄທ ຫຼືວ່າຕ່າງປະເທດເນາະ ພໍ່ແມ່ພີ່ນ້ອງເນາະ ກະຍິນດີຕ້ອນຮັບທຸກໆທ່ານພີ່ນ້ອງເອີຍ ເຂົ້າສູ່ຊ່ອງຢູທູບ ບ່າວຊົງລູກເຂີຍຫຼ້າ V2 ອີກຄືເກົ່າຄືເດີມ ເຊັ່ນເກົ່າເຊັ່ນເຄີຍເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະຊິມາແຈ້ງພໍ່ແມ່ພີ່ນ້ອງ FC ພໍ່ແມ່ພີ່ນ້ອງເອີຍ ສຽງລົງແດ່ເນາະ ເລື່ອງສາວບ້ານນ້ອງບຸນທະວີ ແລ້ວກະນ້ອງປາຍຟ້າເນາະ ພໍ່ແມ່ພີ່ນ້ອງເນາະ. ກະມີຂ່າວດີພໍ່ແມ່ພີ່ນ້ອງເອີຍ ໄດ້ເບິ່ງຄລິບອ້າຍບ່າວລີເພິ່ນເນາະ ພໍ່ແມ່ພີ່ນ້ອງເນາະ ກະຄືວ່າໄດ້ໄປສັ່ງເສົາບ້ານນ້ອງບຸນທະວີກັບນ້ອງປາຍຟ້າແຫຼະເນາະ ພໍ່ແມ່ພີ່ນ້ອງເນາະ. ແລ້ວກະຄືເຫັນວ່າຖາມເລື່ອງບລັອກພ້ອມເນາະພີ່ນ້ອງເນາະ. ຈັ່ງໃດກະລໍເບິ່ງລໍຊົມກັນໄປເລື້ອຍໆຫັ້ນແຫຼະເນາະ ພໍ່ແມ່ພີ່ນ້ອງເນາະ. ກ່ອນອື່ນກະຢາກຝາກນຳພໍ່ແມ່ພີ່ນ້ອງ FC ຫັ້ນແຫຼະເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ຜູ້ທີ່ເຂົ້າມາເບິ່ງຄລິບນີ້ເນາະ ກະຢ່າລືມພີ່ນ້ອງເອີຍເນາະ ກົດໄລກົດແຊ ແລ້ວກໍກົດຕິດຕາມໃຫ້ແດ່ເດີພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ເຮົາເນາະ ພໍ່ແມ່ພີ່ນ້ອງເນາະ ໃນການຖ່າຍຄລິບຕໍ່ໆໄປ. ດຽວມາເວົ້າເລື່ອງທາງວຽກງານເຮົາກ່ອນເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະໄດ້ພາກັນຮັບງານນອກເນາະ ພໍ່ແມ່ພີ່ນ້ອງເນາະ ກັບທີມງານເຮົາຫັ້ນແຫຼະເນາະ ຄືເກົ່າ ທາງນາຍບ້ານເພິ່ນພີ່ນ້ອງເອີຍເນາະ ນາຍບ້ານບ້ານຂອງເຮົາເອງນີ້ແຫຼະເນາະ ເພິ່ນມາຂໍເຫື່ອຂໍແຮງກໍວ່າໄດ້ ພໍ່ແມ່ພີ່ນ້ອງເອີຍ ໄປເທຫ້ອງການໃຫ້ເນາະພີ່ນ້ອງເນາະ ໄປເທຫ້ອງການ ຫຼືວ່າສູນສ່ວນລວມຂອງໝູ່ບ້ານຫັ້ນແຫຼະເນາະພີ່ນ້ອງເນາະ. ພໍ່ແມ່ພີ່ນ້ອງ FC ກໍຄືຊິເຂົ້າໃຈນຳກັນຢູ່ເນາະ ກໍບໍ່ໄດ້ແຈ້ງພໍ່ແມ່ພີ່ນ້ອງ FC ວ່າໄດ້ຮັບງານນອກ ເພິ່ນໃຫ້ເທພື້ນໃຫ້ຊື່ໆ ພີ່ນ້ອງເອີຍ ໄປຊ່ອຍກັນຫັ້ນແຫຼະເນາະ. ເປັນຈັ່ງໃດກໍລໍເບິ່ງລໍຊົມນຳກັນເດີພີ່ນ້ອງເອີຍ. ດຽວມາຕໍ່ເລື່ອງຊື່ສາວນ້ອງປາຍຟ້າກັບນ້ອງບຸນທະວີກັນດີກວ່າເນາະພີ່ນ້ອງເນາະ. ກະແສກຳລັງມາແຮງຕອນນີ້ພີ່ນ້ອງເອີຍ ກະກະແສຕອບຮັບກໍຖືວ່າດີ ທີ່ເຮົາອັດຄລິບນີ້ກໍໄດ້ພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນນຳແມ່ໆ FC ທຸກໆຄົນພີ່ນ້ອງເອີຍ ທີ່ຄອຍຕິດຕາມ ຫຼືວ່າຮັບຊົມຄລິບເຮົາເນາະ ພີ່ນ້ອງເນາະ. ມື້ນີ້ກະມາອັດຄລິບກາງຄືນເລີຍພີ່ນ້ອງເອີຍ ຝົນຫາກະເຊົາ ວ່າຊິອັດແຕ່ເວັນພຸ້ນແຫຼະ ກະບໍ່ໄດ້ອັດພີ່ນ້ອງເອີຍ. ຈັ່ງໃດກະມີແຕ່ວ່າ ດຽວໃຫ້ພໍ່ແມ່ພີ່ນ້ອງ FC ເບິ່ງນຳກັນເນາະ ພີ່ນ້ອງເນາະ. ນີ້ມາຟັງນຳກັນເລີຍ ພໍ່ແມ່ພີ່ນ້ອງເອີຍ. ອີຫຍັງ ມາຕໍ່ກັນພີ່ນ້ອງເອີຍ. ເມື່ອກີ້ນີ້ເອົາໄປເບິ່ງນັ້ນ ແບ້ເນາະ ແບ້ຮ້ອງພີ່ນ້ອງເອີຍ ເມື່ອກີ້ນີ້. ເອົາ ເວົ້າຮອດໃສແຫຼະພີ່ນ້ອງ ເວົ້າຮອດ ຊິພາພີ່ພານ້ອງມາຟັງອັນນີ້ນຳກັນເນາະພີ່ນ້ອງເນາະ. ກະຊິມືດໆແດ່ເດີພີ່ນ້ອງເອີຍເນາະ ກາງຄືນຄືວ່າຫັ້ນແຫຼະເນາະ. ໃສເດ ເບິ່ງກ່ອນ ເບິ່ງກ່ອນ ດຽວມາຟັງນຳກັນພີ່ນ້ອງເອີຍ. ເອົາຕົວໃດແດ່ ນີ້ໆ ຕາມມາເບິ່ງ ຮ້ານທີ່ເຄີຍມາສັ່ງພີ່ນ້ອງ. ຕ້ອງສັ່ງເອົາບໍ່? ສັ່ງໄວ້ບໍ່? ຍັງເລີຍ ຍັງແຕ່ໜ້າ 18 ໜ້າ 18 ຕົວນີ້ເນາະ ໃຫຍ່ຕົວນີ້ເນາະ. ແມ່ນ. ອັນເທົ່າໃດແມ່? ອັນ 4 ແມັດບໍ່ຕົວນີ້? 4 ແມັດ 5 4 ແມັດ 50 ເຊົ່າເທົ່າໃດຄືໃຫຍ່ໆຊີ້? ອັນນີ້ 4 ແມັດຖ້ວນ ອັນນີ້ເຊົ່າເທົ່າໃດແມ່ ຄືແບບນີ້? 600,000 ຖ້ວນບໍ່? ຖືວ່າລາຄາທາງບ້ານເພິ່ນນີ້ຖືວ່າຖືກເນາະ ພໍ່ແມ່ພີ່ນ້ອງເນາະ. ສຳລັບເລື່ອງເຊົ່າເຮືອນເຊົ່າຊານນີ້ ຖືວ່າຖືກຫຼາຍພີ່ນ້ອງເອີຍ ເສົາໜຶ່ງກະ 600,000 ພີ່ນ້ອງເອີຍ 600,000 ກີບ ບໍ່ຮອດ 1,000 ບາດຊ້ຳເນາະ. ທາງໝູ່ບ້ານເຮົານີ້ ໂອ້ຍ ແພງພີ່ນ້ອງເອີຍເນາະ. ເພິ່ນກໍໄດ້ໄປສັ່ງເສົາຈຳນວນ 12 ຕົ້ນພີ່ນ້ອງເອີຍເນາະ ກໍຄືເຫັນໃນຄລິບເພິ່ນ 12 ຕົ້ນ ກໍຖືວ່າໃຫຍ່ພໍສົມຄວນຢູ່ເນາະພີ່ນ້ອງເນາະ. ກໍມີຫຼາຍຄອມເມັນຢູ່ ພໍ່ແມ່ພີ່ນ້ອງ FC ເພິ່ນກະບາງຄົນກະເຫັນດີນຳ ໃຫ້ເອົາ 12 ຕົ້ນ ມັນຈັ່ງໃຫຍ່ ພໍດີຢູ່ພໍດີເຊົາ ເພິ່ນວ່າ. ບາງ FC ບາງກຸ່ມກະຢາກໃຫ້ເອົາເກົ້າຕົ້ນ ພໍ່ແມ່ພີ່ນ້ອງເອີຍເນາະ. ພໍ່ແມ່ພີ່ນ້ອງ FC ຄິດວ່າຈັ່ງໃດ ເກົ້າຕົ້ນກັບ 12 ຕົ້ນນີ້ ໂຕໃດຊິດີກວ່າກັນເນາະ ພີ່ນ້ອງເນາະ? ກໍລອງຄອມເມັນເຂົ້າມາເບິ່ງຊົມນຳກັນເນາະ ແມ່ນເຂົ້າມາຕິມາຊົມ ຖ້າເວົ້າຜິດພາດບ່ອນໃດກໍໄດ້ ພີ່ນ້ອງເອີຍ. ກໍສຳລັບນ້ອງເພິ່ນນີ້ກໍຖືວ່າມີຂ່າວດີເຂົ້າມາເລື້ອຍໆເນາະ ພໍ່ແມ່ພີ່ນ້ອງເນາະ. ກໍຄືວ່າ ແລ້ວກະຂ່າວດີອີກຢ່າງໜຶ່ງພີ່ນ້ອງເອີຍ ກໍໄດ້ໄປເບິ່ງໃນຊ່ອງຢູທູບທ່ານໜຶ່ງພີ່ນ້ອງເອີຍ ກໍຄືວ່າເຫັນຊ່າງວ່າຊິມາເລື່ອຍໄມ້ໃຫ້ເນາະ ພໍ່ແມ່ພີ່ນ້ອງເນາະ. ເລື່ອຍໄມ້ເລື່ອງບ້ານນ້ອງບຸນທະວີກັບນ້ອງປາຍຟ້າຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ຄືເຫັນກຽມມາເລື່ອຍໄມ້ແລ້ວບໍ່ເນາະ ໄດ້ຍິນທາງນ້ອງປາຍຟ້າເພິ່ນວ່າມີຊ່າງເລື່ອຍໄມ້ ຊິມາເລື່ອຍໄມ້ ກຽມເຮັດເຮືອນນັ້ນແຫຼະເນາະ ພີ່ນ້ອງເນາະ. ສຳລັບເສົາບ້ານເສົາເຮືອນກະສັ່ງແລ້ວພີ່ນ້ອງເອີຍ ແຕ່ໄດ້ລໍເນາະ ໄດ້ລໍປະມານທິດໜຶ່ງບໍ່ ຫຼືວ່າຈັ່ງໃດກະລໍເບິ່ງນຳກັນເນາະ. ກະຕິດຕາມໄປເລື້ອຍໆຫັ້ນແຫຼະພີ່ນ້ອງເອີຍ. ຈັ່ງໃດກະດຽວຊິມາເວົ້າ ຫຼືວ່າມາຊີ້ແຈງໃຫ້ພໍ່ແມ່ພີ່ນ້ອງ FC ນ້ອງເພິ່ນໄດ້ຟັງນຳກັນນັ້ນແຫຼະເນາະ ພໍ່ແມ່ພີ່ນ້ອງເນາະ. ກໍຖືວ່າໂອເຄພີ່ນ້ອງເອີຍ ຂ່າວດີກໍເຂົ້າມາເລື້ອຍໆ ແລ້ວກໍມາເວົ້າເລື່ອງຕອນຕໍ່ເນາະ. ເລື່ອງມື້ວານນີ້ ພໍ່ແມ່ພີ່ນ້ອງເອີຍ ຄືວ່າມີກຸ່ມໄວລຸ້ນກຸ່ມໜຶ່ງນັ້ນແຫຼະເນາະ ຢາກມາຫາເລື່ອງນ້ອງເພິ່ນ ກໍຄືມີ FC ຫຼາຍທ່ານຢູ່ ພໍ່ແມ່ພີ່ນ້ອງຄອມເມັນເຂົ້າມາ ເພື່ອຫວັງດີຫັ້ນແຫຼະເນາະ ເລື່ອງເງິນຄຳພີ່ນ້ອງເອີຍ. ຫຼາຍທ່ານກະເຂົ້າໄປຖ່າຍ ແລ້ວກະເອົາເງິນເອົາຄຳໃຫ້ນ້ອງເພິ່ນ ຕາມຜູ້ຫຼັກຜູ້ໃຫຍ່ເພິ່ນບອກ ຫຼືວ່າແນະນຳມາຫັ້ນແຫຼະເນາະ ພີ່ນ້ອງເນາະ. FC ອາດຊິບໍ່ເຂົ້າໃຈປານໃດ ສຳລັບເງິນໃນໂຕນ້ອງເພິ່ນກໍບໍ່ໄດ້ຫຼວງບໍ່ໄດ້ຫຼາຍ ພໍ່ແມ່ພີ່ນ້ອງເອີຍ. ທາງອ້າຍຢູທູບເບີເພິ່ນເອົາໃຫ້ກັນເນາະ ມີແຕ່ວ່າພໍພຽງພໍຊື້ຢູ່ຊື້ກິນ ລະແສນສອງແສນ ສີ່ຫ້າ 50 ນີ້ແຫຼະເນາະ ພໍ່ແມ່ພີ່ນ້ອງເອີຍ. ແຕ່ກະຄືວ່າຫັ້ນແຫຼະ ມັນມີຜູ້ຫວັງດີ ແລ້ວກະຜູ້ບໍ່ຫວັງດີ ຄິດວ່າເຮົາມີເງິນມີຄຳ ຢາກມາທຳຮ້າຍບໍ່ ຫຼືວ່າຈັ່ງໃດ ເພື່ອຢາກໄດ້ເງິນໄດ້ຄຳບໍ່ ຫຼືວ່າຈັ່ງໃດ ອັນນີ້ກະບໍ່ຮູ້ນຳຄືກັນເນາະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າເລື່ອງມັນແລ້ວກໍໃຫ້ມັນແລ້ວໄປ ຄືນ້ອງເພິ່ນວ່າຫັ້ນແຫຼະເນາະ ຈົບກໍໃຫ້ມັນຈົບໄປ ພໍ່ແມ່ພີ່ນ້ອງເອີຍ. ກະຖືວ່າຂ່າວດີເຂົ້າມາເລື້ອຍໆຢູ່ ທາງນ້ອງເພິ່ນກະດີໃຈນຳ. ແລ້ວກໍຢາກໃຫ້ພໍ່ແມ່ພີ່ນ້ອງ FC ລຸ້ນເບິ່ງນຳກັນພີ່ນ້ອງເອີຍ ວ່ານ້ອງເພິ່ນນີ້ຊິໄດ້ເສົາເຮືອນນີ້ຈັກຕົ້ນເນາະ ພໍ່ແມ່ພີ່ນ້ອງເນາະ. ລໍລຸ້ນນຳກັນເດີພີ່ນ້ອງເອີຍ. ດຽວມາເວົ້າໃຫ້ພໍ່ແມ່ພີ່ນ້ອງ FC ເບິ່ງຊົມນຳກັນເນາະ ວ່າຊິໄດ້ 12 ຕົ້ນຄື FC ເພິ່ນບອກບໍ່ ຫຼືວ່າຊິໄດ້ເກົ້າຕົ້ນເນາະ ພໍ່ແມ່ພີ່ນ້ອງເນາະ. ຖ້າ 12 ຕົ້ນນີ້ ມັນຕົກຢູ່ປະມານ 10,000 ກວ່າບາດ ທາງເພິ່ນໄລ່ນະພີ່ນ້ອງເອີຍ. ຕົກປະມານ 7 ລ້ານພຸ້ນແຫຼະ ກໍຖືວ່າແພງຢູ່. ຖ້າເຮົາໄດ້ມາ 12 ຕົ້ນນີ້ຖືວ່າພໍດີເນາະ ພໍ່ແມ່ພີ່ນ້ອງເນາະ, ກໍບໍ່ນ້ອຍກໍບໍ່ໃຫຍ່ ພໍດີພໍຢູ່ພໍງາມ ແໜ້ນໜາແດ່. ໃຄກວ່າເຮົາຊິເອົາເກົ້າຕົ້ນນີ້ມັນນ້ອຍພີ່ນ້ອງເອີຍ. ມີຕັ້ງແຕ່ສອງຫ້ອງໜຶ່ງເນາະ, ສອງຫ້ອງນີ້ຖືວ່ານ້ອຍຢູ່ເດ້ພີ່ນ້ອງ. ເຮົາຈະເຮັດຫ້ອງໃຫຍ່ມັນກໍບໍ່ໄດ້ເນາະ. ທາງບ່າວຊົງເອງກໍເຫັນດີນຳທາງ 12 ຕົ້ນພຸ້ນແຫຼະເນາະ ພີ່ນ້ອງເນາະ, ເພື່ອຄວາມແໜ້ນໜາ ແລ້ວກໍໃຫຍ່ພໍຢູ່ພໍເຊົາແດ່ ເພື່ອນພີ່ນ້ອງ. ໂອ້ຍ ໂທລະສັບກໍຢາກຈະດັບແຕ່ມືດເນາະ ມືດພີ່ນ້ອງເອີຍ. ດຽວມາເບິ່ງຄລິບຕໍ່ເນາະ ມາຟັງນຳກັນອີກພີ່ນ້ອງເອີຍ. ເຮົາໃຫ້ຟັງຫຼາຍກໍຢ້ານຕິດລິຂະສິດຂອງເພິ່ນເນາະ ພີ່ນ້ອງເນາະ, ກໍໃຫ້ຟັງໄດ້ເປັນບາງຊ່ວງບາງຕອນຫັ້ນແຫຼະພີ່ນ້ອງເອີຍ. ປະມານສາມສີ່ມື້ ຫ້າມື້ນະ ຫ້າມື້. ເຮົາເຮັດກໍມື້ໜຶ່ງແລ້ວ ເຮົາເຮັດ ນີ້ພີ່ນ້ອງເອີຍ. ເສົາເພິ່ນນະຊິເອົາປະມານ 4 ແມັດເນາະ ພໍ່ແມ່ພີ່ນ້ອງເນາະ, 4 ແມັດຄວາມສູງນີ້. ເລື່ອງໜາໃຫຍ່ນີ້ຊິປະມານໜາ 15 ກໍພໍດີພໍງາມພີ່ນ້ອງເອີຍ, ພໍດີ ບໍ່ໃຫຍ່ບໍ່ແຜ່ແຮງ ເວລາເຮົາເຮັດ ແລ້ວກໍເວລາເຮົາຍົກແດ່ເນາະ ພໍ່ແມ່ພີ່ນ້ອງເນາະ. ຄວາມສູງນີ້ກໍຊິພໍດີພີ່ນ້ອງເອີຍ, ພໍດີພໍງາມ. ກໍຊິສູງເຕີບຢູ່ 4 ແມັດ ກໍພໍດີງາມເລີຍແຫຼະ ວ່າໄດ້ກໍໄດ້ເນາະ. ກໍມີ FC ຫຼາຍຄົນກໍເຫັນດີນຳພີ່ນ້ອງເອີຍເນາະ. ເບິ່ງ ດຽວຊິອ່ານຄອມເມັນໃຫ້ພໍ່ແມ່ພີ່ນ້ອງ FC ຟັງນຳກັນເນາະ. ເຫັນດີຫຼາຍຄູ່ຫຼາຍຄົນ ຖືວ່າແມ່ໆ FC ຫຼືວ່າຜູ້ຫຼັກຜູ້ໃຫຍ່ກໍເຫັນດີນຳທຸກໆທ່ານພີ່ນ້ອງເອີຍ. ບໍ່ມີຄອມເມັນໃດທີ່ຊິຕິ ຫຼືວ່າຕຳໜິນ້ອງເພິ່ນສອງຄົນເນາະ ພໍ່ແມ່ພີ່ນ້ອງເນາະ. ມີແຕ່ວ່າຜູ້ຊຸກຍູ້ດີໃຈ ພໍ່ແມ່ພີ່ນ້ອງເອີຍ, ເຫັນດີນຳ ຢາກໃຫ້ຊ່ວຍເຫຼືອນ້ອງເພິ່ນສອງຄົນພີ່ນ້ອງເອີຍ. ຢາກໃຫ້ທາງຜູ້ຫຼັກຜູ້ໃຫຍ່ໄດ້ມອງເຫັນ ຫຼືວ່າມີງົບເຂົ້າມາສ້າງບ້ານສ້າງເຮືອນໃຫ້ນ້ອງເພິ່ນເລື້ອຍໆຫັ້ນແຫຼະເນາະ ພີ່ນ້ອງເນາະ. ກໍຫຼາຍຢູ່ ພໍ່ແມ່ພີ່ນ້ອງເອີຍ. ດຽວອ່ານໃຫ້ຟັງເນາະ. 12 ຕົ້ນ ພໍດີງາມ ເພິ່ນວ່າ. ຫຼາຍຄອມເມັນກໍ 12 ຕົ້ນ ສວຍງາມ. ເນາະ ໃຜກໍວ່າ 12 ຕົ້ນນະດີແລ້ວ 12 ຕົ້ນນະດີແລ້ວ ພໍດີພໍງາມວ່າ ພີ່ນ້ອງເອີຍເນາະ. 12 ຕົ້ນນະພໍດີພໍງາມ ເພິ່ນວ່າ. ຫຼາຍຄົນກະບໍ່ໃຫຍ່ດອກວ່າ ບໍ່ໃຫຍ່ດອກ ພໍດີ. ຖ້າເກົ້າຕົ້ນນະ ມັນຊິນ້ອຍເກີນໄປ ສອງຫ້ອງນີ້ກະຢູ່ຍາກ ເພື່ອຫ້ອງຄົວຫ້ອງນ້ຳແດ່ ເພິ່ນວ່າ. ຖ້າ 12 ຕົ້ນນີ້ຊິດີກວ່າ ເພິ່ນວ່າ. ມີສອງຫ້ອງນອນ ແລ້ວກະມີຫ້ອງນ້ຳເຮືອນຄົວ ເພິ່ນວ່າເນາະ ພໍ່ແມ່ພີ່ນ້ອງເນາະ. 12 ຕົ້ນດີແລ້ວ ເກົ້າຕົ້ນນະດູເປັນເລັກໄປ ກໍໄປກັນ ໄມ່ເທົ່າໃດ 12 ຕົ້ນນີ້ຈະໄດ້ສວຍ ຢູ່ທີ່ເງິນ. ກໍແມ່ນຄວາມເພິ່ນເນາະ ພໍ່ແມ່ພີ່ນ້ອງເນາະ, ຢູ່ທີ່ເງິນເຮົາ. ອັນເລື່ອງໄດ້ນັ້ນກໍຢາກໄດ້ 12 ຕົ້ນ ຄືວ່າຫັ້ນແຫຼະເນາະ ພີ່ນ້ອງເນາະ. ກໍຫຼາຍຄອມເມັນ ພີ່ນ້ອງເອີຍ ເຊຍ. ຕອນນີ້ກໍຖືວ່າກຳລັງເປັນກະແສຢູ່ ສຳລັບນ້ອງບຸນທະວີ ແລະກໍນ້ອງປາຍຟ້າ ພີ່ນ້ອງເອີຍ. ທາງບ່າວຊົງເອງກໍເຊຍຄືກັນເນາະ ພໍ່ແມ່ພີ່ນ້ອງເນາະ, ຢາກໃຫ້ນ້ອງໆເພິ່ນໄດ້ເຮືອນໄດ້ຊານຢູ່ ຢາກໄດ້ເຮືອນໄດ້ຊານຢູ່ຫັ້ນແຫຼະເນາະ ພໍ່ແມ່ພີ່ນ້ອງເນາະ, ເພື່ອຊິໄດ້ ມີເຮືອນມີຊານຢູ່ ມີເຮືອນມີໄປເນາະ ເວົ້າກໍບໍ່ຢາກຖືກພີ່ນ້ອງເອີຍ. ໂທລະສັບກໍມືດໄປເລີຍເດີ ອັນນີ້ນະ ພີ່ນ້ອງ. ດຽວຊິມາເວົ້າທາງວຽກງານເຮົາເນາະ ຊິມາແຈ້ງພໍ່ແມ່ພີ່ນ້ອງ FC ທາງທີມງານຊ່າງເຮົາເລີຍເນາະ ພໍ່ແມ່ພີ່ນ້ອງເນາະ ຫຼືວ່າລໍລຸ້ນທາງບ້ານຂອງເຂົາ ນ້ອງຈ້ອຍ ນ້ອງດາວ ແລ້ວກະນ້ອງມາຍ ຫຼາຍຄູ່ຫຼາຍຄົນຢູ່ພີ່ນ້ອງເອີຍ. ສຳລັບທາງບ້ານທາງເຮືອນຂອງນ້ອງຈ້ອຍກະມີຂ່າວດີຂ່າວມາໄວໆນີ້ເນາະ ພໍ່ແມ່ພີ່ນ້ອງເນາະ ອາດຊິໄດ້ຂຶ້ນບ້ານໃໝ່ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະບ່າວຊົງເອງກະບໍ່ໄດ້ຖ່າຍທາງເຮືອນທາງຊານຂອງນ້ອງຈ້ອຍເລີຍ ພໍ່ແມ່ພີ່ນ້ອງເອີຍເນາະ. ຕອນທ່ຽງກັບຕອນເຊົ້ານະ ທາງເຮົາພັດໄປເທຄານຫ້ອງການ ພໍ່ແມ່ພີ່ນ້ອງເອີຍ ຫ້ອງການ ຫຼືວ່າສູນລວມຂອງໝູ່ບ້ານນັ້ນແຫຼະເນາະ. ໄປເທຄານທາງພຸ້ນ ມາຕອນແລງ ວ່າຊິຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງຢູ່ ທັງເຮືອນທັງຊານນ້ອງຈ້ອຍ ແລ້ວກະນ້ອງດາວກະໄດ້ ກະບໍ່ໄດ້ຖ່າຍພີ່ນ້ອງເອີຍ. ພໍດີວ່າຕິດແດ່ ຮັບເຄື່ອງຮັບຂອງ ຊ່ອຍເຂົາອ້າຍໆເພິ່ນຍົກຫັ້ນຍົກນີ້ເນາະ ພໍ່ແມ່ພີ່ນ້ອງເນາະ. ແລ້ວກະພໍດີເວລາວ່າງ ກະພໍດີວ່າກຳລັງວ່າຊິຖ່າຍ ກຳລັງຊິຈັບໂທລະສັບອອກໄປຖ່າຍໃຫ້ແມ່ໆ FC ເບິ່ງ ພໍດີພີ່ນ້ອງເອີຍ ຝົນມາກ່ອນເນາະ ຝົນມາກ່ອນ ກະບໍ່ໄດ້ຖ່າຍເລີຍ. ຝົນນີ້ກະຫາກະເຊົາມື້ກີ້ນີ້ພີ່ນ້ອງເອີຍ ຫາກະເຊົາຫວ່າງໃດນີ້ເນາະ. ແລ້ວກະສຳລັບທາງບ້ານທາງເຮືອນຂອງນ້ອງດາວ ກະຄືມື້ນີ້ກະຢາແນວພີ່ນ້ອງເອີຍເນາະ ຢາແນວກະຖືວ່າໄດ້ຫຼາຍເຕີບແລ້ວ ຢາແນວພີ່ນ້ອງເອີຍ. ສຳລັບກະບອກກະເບື້ອງນີ້ກະຖືວ່າຕິດແລ້ວລຽບຮ້ອຍເລີຍເນາະ. ດີໃຈນຳຄືກັນ ອັນນີ້ກະ ແລ້ວກະທາງເຮືອນທາງຊານຂອງນ້ອງມາຍນີ້ກະມີຂ່າວດີເຂົ້າມາຄືກັນພີ່ນ້ອງເອີຍເນາະ. ຊິໄດ້ຂຶ້ນບ້ານໃໝ່ໄວໆນີ້ພໍ່ແມ່ພີ່ນ້ອງເອີຍ. ອັນນີ້ແຮ່ງໄວກວ່ານ້ອງຈ້ອຍອີກເນາະ ຄືວ່າຊິໄດ້ຂຶ້ນໃນມື້ວັນພຸດວັນພະຫັດຊິມານີ້ພໍ່ແມ່ພີ່ນ້ອງເອີຍ ກະລໍເບິ່ງນຳກັນເນາະ. ດຽວຊິຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງຢູ່ ຖ້າມັນມີເວລາເນາະພໍ່ແມ່ພີ່ນ້ອງເນາະ. ຖ້າມັນຕິດເວລາກະຄືວ່າຫັ້ນແຫຼະ ບໍ່ໄດ້ຖ່າຍພີ່ນ້ອງເອີຍເນາະ. ພໍ່ແມ່ພີ່ນ້ອງເອີຍ ສຳລັບຄລິບນີ້ກະຊິປະມານນີ້ເດີເນາະ. ຊິຈົບລົງໄວ້ພຽງສ່ຳນີ້ພໍ່ແມ່ພີ່ນ້ອງເອີຍ. ຖ້າພໍ່ແມ່ພີ່ນ້ອງມັກ ກະຢາກເບິ່ງຢາກຊົມ ກະດຽວຊິມາເວົ້າ ຫຼືວ່າມາຄຸຍນຳແມ່ໆ FC ຢູ່ເລື້ອຍໆຫັ້ນແຫຼະເນາະ. ພໍດີວ່າຊ່ວງນີ້ວຽກງານເຮົາມັນກະບໍ່ຄ່ອຍມີປານໃດ ກະບໍ່ຄ່ອຍໄດ້ຖ່າຍພີ່ນ້ອງເອີຍເນາະ. ຖ້າວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳແມ່ໆ FC ທີ່ເຂົ້າມາເບິ່ງມາຊົມຫັ້ນແຫຼະເນາະ. ຈັ່ງໃດກະ ຖ້າມັນບໍ່ຄັກບໍ່ແນ່ບ່ອນໃດ ຫຼືວ່າບ່ອນມັນຜິດພາດບ່ອນໃດ ກໍຢາກໃຫ້ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນນັ້ນແຫຼະ ຄອມເມັນເຂົ້າມາຕິຊົມພີ່ນ້ອງເອີຍເນາະ. ດຽວເຮົາຊິປັບປຸງໃຫ້ເຂົ້າກັບແມ່ໆ FC ໄດ້ດີກວ່ານີ້ເນາະ. ສຳລັບຄລິບນີ້ກະຊິຈົບໄວ້ພຽງສ່ຳນີ້ໄວ້ພີ່ນ້ອງເອີຍເນາະ. ດຽວໄປຫາອາບນ້ຳອາບໃນ ມາຢູ່ມານອນກ່ອນເນາະ. ມື້ອື່ນມີວຽກງານຕໍ່ໄປພີ່ນ້ອງເອີຍເນາະ ທາງເຮືອນຊານນ້ອງຈ້ອຍເນາະ. ເອົາ ພໍ່ແມ່ພີ່ນ້ອງເອີຍ ສຳລັບຄລິບນີ້ກະຊິຈົບລົງພຽງສ່ຳນີ້ເດີພໍ່ແມ່ພີ່ນ້ອງເອີຍ. ຖ້າວ່າຜິດພາດກະຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ທຸກໆທ່ານແຫຼະເນາະ. ສຳລັບຄລິບນີ້ກະຊິຂໍກ່າວຄຳວ່າ ສະບາຍດີ ສະບາຍດີພີ່ນ້ອງເອີຍເນາະ.